ບາຍດີທຸກຄົນ ມາປູກຜັກປູກຫຍ້າຊ່ອຍກັນ. ມື້ນີ້ກໍເດືອນ 4 ວັນທີ 15ແລ້ວເນາະທຸກຄົນ. ອາກາດເລີ່ມດີລະ ຢູ່ລັດມິນນິໂຊຕາເດີ. ແຕ່ນາຢູ່ເມກາ ຢູ່ລັດມິນນິໂຊຕາເນາະ. ເຮັດສວນຢູ່ຫຼັງບ້ານ ເຮັດສວນນ້ອຍໄວ້ກິນພີ່ນ້ອງເອີຍ. ນີ້ເດ້ ເອົາອັນນີ້ ເຊອັນນ່າ ຫົວຜັກບົ່ວຜັກທຽມຊິມາປູກ. ໜານຜັກ ນັ່ງກ່ອນ ໜານຜັກຄຸນສາມີເຮັດໄວ້ໃຫ້ເນາະ. ສາມີເຮັດໜານຜັກໄວ້ໃຫ້ ແລ້ວກໍມາປູກເດີບັດນີ້ ຄົນເອີຍ. ປູກພໍໄດ້ກິນເນາະ ປູກແລ້ວຍັງຄ່ອຍຫົດອອກແລ້ວນະ. ປູກຜັກບົ່ວກ່ອນເນາະ ປູກຜັກບົ່ວ. ປູກຢູ່ໃນເຮືອນກໍຍາວແທ້ຍາວວ່າ ປູກຢູ່ຫ້ອງຕາລ່າງກໍໄດ້. ອັນນີ້ປູກຢູ່ນອກບັດນີ້ ຍາມໜາວປູກຢູ່ໃນເຮືອນ ຢູ່ຕາລ່າງ ຢູ່ອັນນັ້ນ ເບສເມັນເນາະ. ປູກພໍໄດ້ເກັບກິນຫັ້ນນະ ກໍໄດ້ກິນຢູ່ໄດ໋ທຸກຄົນ. ບັດນີ້ອາກາດດີ ຮ້ອນ ອາກາດອຸ່ນ ແລ້ວກໍມາປູກຢູ່ຫຼັງບ້ານ. ປູກຜັກບົ່ວນະນີ້ ແລ້ວກໍຊິປູກຜັກທຽມ ປູກຜັກບົ່ວຜັກທຽມໄວ້ກິນ. ໂອ້ ສຽງນົກຮ້ອງ ສຽງນົກຮ້ອງ. ມັນກໍບໍ່ເຫັນເກີດແຕກໜໍ່ ແຊ່ໄວ້ອັນນ່າ. ສອງຄືນບໍ່ໄດ້ແຊ່.